ສະບາຍດີ, ຂ້າພະເຈົ້າຊື່ທ້າວ ຊົງລີຈາງເນາະ. ມື້ນີ້ເຮົາຈະມາທົດລອງເລື່ອງແຮງຍູ້ຂອງທາດແຫຼວເນາະ. ຈຸດປະສົງທີ່ເຮົາຢາກທົດລອງແຮງຍູ້ຂອງທາດແຫຼວເນາະ ທີ່ມີຕໍ່ວັດຖຸຫັ້ນ ແມ່ນກະເພື່ອຮຽນຮູ້ ຫຼືວ່າທຳຄວາມເຂົ້າໃຈກ່ຽວກັບແຮງຍູ້ຂອງທາດແຫຼວທີ່ມີຕໍ່ວັດຖຸເນາະ ຢູ່ໃນນີ້. ອຸປະກອນໃນການທົດລອງກໍຄື ມີຈອກສອງໜ່ວຍ, ຈອກຢາງ ຫຼືວ່າຈອກແກ້ວກໍໄດ້ເນາະ. ອັນນີ້ ອັນທີສອງ ມີໝາກກ້ຽງສອງໜ່ວຍ, ໜ່ວຍໜຶ່ງເຮົາເປືອກປອກ ແລ້ວກໍໜ່ວຍທີສອງນີ້ເຮົາບໍ່ເປືອກປອກ. ອັນທີສາມນີ້ຈະມີນ້ຳເນາະ. ຂັ້ນຕອນຂອງການທົດລອງ ອັນທີໜຶ່ງນີ້ເຮົາວາງຈອກລົງເນາະ, ສອງນີ້ຖອກນ້ຳລົງໄປໃນປະລິມານເທົ່າກັນເນາະ ຢູ່ລະຫວ່າງຈອກທີໜຶ່ງ ແລະ ຈອກທີສອງ ປະລິມານເທົ່າກັນເນາະ. ຈາກນີ້ເຮົາເອົາໝາກກ້ຽງເນາະ ສອງໜ່ວຍນີ້ ໜ່ວຍໜຶ່ງເຮົາເປືອກປອກ ແລ້ວກໍໜ່ວຍໜຶ່ງເຮົາບໍ່ເປືອກປອກ ຈຸ່ມລົງພ້ອມກັນເລີຍເນາະ. ແລ້ວເຮົາສັງເກດຜົນເນາະ. ຢູ່ໃນນີ້ເຮົາຢາກອະທິບາຍປາກົດການລະຫວ່າງສອງວັດຖຸນີ້ເນາະ ທີ່ຈຸ່ມລົງໃນຈອກນີ້ ເຮົາມາອີງໃສ່ຫຼັກເກນຂອງອາກຊີແມັດເນາະ. ຫຼັກເກນຂອງອາກຊີແມັດເພິ່ນເວົ້າວ່າ ຄວາມແຮງຍູ້ຂອງທາດແຫຼວທີ່ກະທົບໃສ່ວັດຖຸທີ່ຈຸ່ມລົງໃນທາດແຫຼວ ເທົ່າກັບນ້ຳໜັກຂອງທາດແຫຼວທີ່ຖືກວັດຖຸແທນບ່ອນເນາະ. ຢູ່ໃນນີ້ເຮົາມາເບິ່ງຈອກທີໜຶ່ງນີ້ເນາະ, ເຮົາມາເບິ່ງຈອກທີໜຶ່ງນີ້. ຈອກທີໜຶ່ງນີ້ແມ່ນໝາກກ້ຽງທີ່ເຮົາເປືອກປອກ, ເວລາເຮົາຈຸ່ມລົງໃນນ້ຳແມ່ນ ໝາກກ້ຽງນີ້ແມ່ນຈະຈຸ່ມຕົວລົງໃນພື້ນຈອກນີ້ເລີຍ ແມ່ນບໍ່? ຢູ່ໃນນີ້ເນາະ, ເຮົາມາສັງເກດຢູ່ໃນນີ້. ປາກົດການນີ້ເນາະ ເຮົາເວົ້າໄດ້ວ່າ ຄວາມໜາແໜ້ນເນາະ, ຄວາມໜາແໜ້ນຂອງນ້ຳມັນນ້ອຍກວ່າຄວາມໜາແໜ້ນຂອງວັດຖຸ ກໍຄືໝາກກ້ຽງເນາະ ຫຼືວ່າແຮງຍູ້ຂອງນ້ຳເນາະ ຈະນ້ອຍກວ່ານ້ຳໜັກຂອງວັດຖຸເນາະ ເຮັດໃຫ້ວັດຖຸຈຸ່ມລົງໄດ້. ເພາະວ່າແຮງຍູ້ນີ້ມັນນ້ອຍເນາະ, ແຮງຍູ້ນີ້ມັນນ້ອຍກວ່ານ້ຳໜັກຂອງວັດຖຸ. ແຮງຍູ້ຂອງທາດແຫຼວນີ້ບໍ່ສາມາດຍູ້ວັດຖຸນີ້ໃຫ້ມັນຟູຂຶ້ນ ຫຼືວ່າລອຍຢູ່ໃນໜ້ານ້ຳນີ້. ສະນັ້ນຈຶ່ງເຮັດໃຫ້ວັດຖຸນີ້ຈຸ່ມລົງ. ອັນນີ້ແມ່ນຈອກທີໜຶ່ງເນາະ, ອັນນີ້ແມ່ນຈອກ. ບາດນີ້ເຮົາມາເບິ່ງຢູ່ໃນຈອກທີສອງນີ້ແຫຼະ ບາດນີ້ເນາະ. ຈອກທີສອງນີ້ ວັດຖຸ ເວລາເຮົາເອົາໝາກກ້ຽງເນາະ ໂຕທີ່ເຮົາບໍ່ເປືອກປອກເນາະ, ເວລາເຮົາເອົາລົງແລ້ວ ເຮົາຈະສັງເກດໝາກກ້ຽງນີ້ມີການປິ່ນເນາະ. ຢູ່ນັ້ນຈະເກີດມີສອງກໍລະນີ ຈອກທີສອງນີ້. ກໍລະນີທີໜຶ່ງນີ້ ເວລາເຮົາວາງໝາກກ້ຽງລົງເນາະ ໝາກກ້ຽງນີ້ຈະມີການປິ່ນເນາະ ປິ່ນ. ເວລານັ້ນນີ້ແມ່ນຄວາມໜາແໜ້ນຂອງນ້ຳມັນເທົ່າກັບຄວາມໜາແໜ້ນຂອງວັດຖຸ ຄືໝາກກ້ຽງນີ້ ຫຼືວ່າແຮງຍູ້ເນາະ ແຮງຍູ້ຂອງນ້ຳ ຫຼືວ່າຂອງທາດແຫຼວນີ້ ມັນເທົ່າກັບແຮງຍູ້ຂອງ ຫຼືວ່າເທົ່າກັບນ້ຳໜັກເນາະ ເທົ່າກັບນ້ຳໜັກຂອງໝາກກ້ຽງນີ້ ເວລານີ້. ແລ້ວກໍລະນີທີສອງ ວັດຖຸ ຫຼືວ່າໝາກກ້ຽງນີ້ຟູຂຶ້ນແບບທຳມະດາ ມັນຈະບໍ່ລອຍເນາະ ມັນຈະບໍ່ປິ່ນເນາະ ເນາະ. ເວລານີ້ແມ່ນແຮງຍູ້ຂອງນ້ຳເນາະ ແຮງຍູ້ຂອງນ້ຳຫຼາຍກວ່ານ້ຳໜັກຂອງວັດຖຸເນາະ ຫຼາຍກວ່ານ້ຳໜັກຂອງວັດຖຸ. ສະນັ້ນແຮງຍູ້ຂອງນ້ຳນີ້ຈຶ່ງຍູ້ວັດຖຸຂຶ້ນ ເວລານີ້ວັດຖຸຈຶ່ງຟູຂຶ້ນເນາະ. ອັນນີ້ແມ່ນເປັນການທົດລອງເລື່ອງແຮງຍູ້ຂອງທາດແຫຼວທີ່ມີຕໍ່ວັດຖຸເນາະ ເຮົາຈະສັງເກດໄດ້ແນວນີ້. ທັງໝົດນີ້ ເຫດຜົນທີ່ເຮົາຢາກທົດລອງ ແລ້ວກໍເຮົາມາປຽບທຽບຢູ່ໃນຊີວິດປະຈຳວັນຂອງພວກເຮົາເນາະ. ຊີວິດຂອງປະຈຳວັນຂອງພວກເຮົາທຸກຄົນເນາະ ເຄີຍດຳນ້ຳເນາະ ໄປຫາປາ. ເວລາເຮົາດຳນ້ຳຫັ້ນ ໂຕເຮົາເອງນີ້ມັນຈະບໍ່ຈຸ່ມລົງໃນພື້ນນ້ຳ ທັງໆທີ່ເຫັນປາຢູ່ໃນພື້ນນ້ຳເນາະ. ເຮົາຈະຍິງກໍບໍ່ຮອດ ເຮົາຈະຍິງປາຕົວນັ້ນກໍບໍ່ຮອດ ເພາະວ່າໂຕເຮົານີ້ມັນເປັນຈັ່ງໃດເນາະ ໂຕເຮົານີ້ແມ່ນນ້ຳໜັກນ້ອຍກວ່າແຮງຍູ້ຂອງນ້ຳ. ສະນັ້ນແຮງຍູ້ຂອງນ້ຳຈຶ່ງຍູ້ໂຕເຮົານີ້ຟູຂຶ້ນ ໂຕເຮົານີ້ຈະບໍ່ສາມາດຈຸ່ມລົງໃນນ້ຳໄດ້. ສະນັ້ນເຮົາຕ້ອງເຮັດແນວໃດໃຫ້ມັນຈຸ່ມລົງ? ເຮົາຕ້ອງເພີ່ມນ້ຳໜັກຂອງເຮົາ ຫຼືວ່າຕ້ານແຮງຍູ້ຂອງນ້ຳ ຕ້ານແຮງຍູ້ຂອງນ້ຳ. ເຮົາເຮັດດ້ວຍວິທີໃດ? ຫຼັກເກນງ່າຍໆເນາະ ເຮົາຈະເພີ່ມນ້ຳໜັກຂອງເຮົາ ເຮົາເຮັດມືນີ້ກວກນ້ຳຂຶ້ນເທິງເນາະ. ເວລາເຮົາກວກນ້ຳຂຶ້ນເທິງ ນ້ຳໜັກຂອງເຮົາຈະເພີ່ມຂຶ້ນ ເວລານັ້ນເຮົາຈະຈຸ່ມລົງໃນນ້ຳ ເຮົາກໍສາມາດຍິງປາໄດ້ເນາະ. ອັນນີ້ແມ່ນເປັນໄປຕາມກົດເກນອາກຊີແມດເນາະ. ຖ້າວ່າແຮງຍູ້ຂອງອາກຊີແມດເພີ່ມຂຶ້ນ ເຮັດໃຫ້ວັດຖຸນີ້ຫຼຸດລົງໄດ້ເນາະ ນ້ຳໜັກຂອງວັດຖຸນີ້ຫຼຸດລົງ ເຮັດໃຫ້ວັດຖຸນີ້ຟູຂຶ້ນເນາະ. ຜ່ານການທົດລອງກ່ຽວກັບແຮງຍູ້ຂອງທາດແຫຼວ ກໍໝົດພຽງເທົ່ານີ້ເນາະ. ບ່ອນໃດຜິດພາດກໍຂໍໂທດຂໍອະໄພ ແລ້ວກໍບ່ອນໃດບໍ່ຖືກກໍຕຳໜິສົ່ງຂ່າວໄດ້ ຂອບໃຈ.